ານມີຄວາມໝາຍສະເພາະຂອງມັນ. ແຮງງານຈະມີຄ່າກໍຕໍ່ເມື່ອມີຄວາມແຮງກະທົບໃສ່ວັດຖຸ ແລະ ວັດຖຸນັ້ນເຄື່ອນທີ່ໄປໄລຍະທາງໃດໜຶ່ງ. ເອົາ ນ້ອງອື່ນມີຄົນຕ່າງບໍ່? ບໍ່ ບໍ່ມີແລ້ວ. ບໍ່ມີເນາະ. ອາຈານເຫັນດີແມ່ນແລ້ວເນາະ. ແຮງງານນີ້ແມ່ນຜົນຄູນລະຫວ່າງຄວາມແຮງກັບໄລຍະທາງເນາະ. ຕິດຕໍ່ ມື້ນີ້ຂໍ້ທີສອງເນາະ. ອາຈານຂໍຖາມແດ່ ສູດຄິດໄລ່ແຮງງານມັນມີແນວໃດ? ສ້າງຂໍ້ຕໍ່. ຂຽນກະດານເບົາ ໆ ເວົ້າໄປ. ສຳລັບສູດຄິດໄລ່ແຮງງານແມ່ນ W ເທົ່າກັບຄວາມແຮງຄູນໃຫ້ໄລຍະທາງ ຫຼືວ່າຈະຂຽນເປັນສັນຍະລັກແມ່ນ W ເທົ່າກັບ F ຄູນ S. F ຄູນ S ໂດຍເນາະ. F ນີ້ແມ່ນຫຍັງ? F ແມ່ນຄວາມແຮງ. ໂອເຄ ມີໜ່ວຍເປັນ ນິວຕັນ. S ແມ່ນຫຍັງ? ໄລຍະທາງ. ມີໜ່ວຍເປັນ ແມັດ. ໂອເຄ ຕົບເລີຍ. ການໄດ້ຮຽນແຕ່ສ່ຳນີ້ເນາະ ເພາະວ່າບົດຮຽນເຮົາກະບໍ່ໄດ້ໝົດເນາະ. ຊົ່ວໂມງຕໍ່ໄປແມ່ນອາຈານຈະເສັງເດີ ເສັງທ້າຍບົດ. ພະຍາຍາມແຕ່ລະນ້ອງເບິ່ງບົດຮຽນຕື່ມເນາະ. ເອົາ ພັກກ່ອນໄດ້. ຂອບໃຈອາຈານ. ເອົາ ຊົ່ວໂມງນີ້ອາຈານຈະເສັງເນາະ ແຕ່ວ່າອາຈານມີຂໍ້ສອບມາ. ຂໍ້ສອບນີ້ມັນຈະມີຢູ່ສີ່ຂໍ້ ໃນຮ່າງກາຍການເນາະ. ໂອ້ ອັນນີ້ນະ ສອງຄົນນັ່ງຫຼັງໜຶ່ງໄປ. ໂອ້ ຮ່າງກາຍເນາະ ຕັ້ງໃຈ ຕັ້ງໃຈ. ເວລາ 60 ນາທີເນາະ. ເລີ່ມ ເລີ່ມ ເລີ່ມ. ພໍດີເນາະ 60 ນາທີ ຊົມ ໂອເຄ. ສົ່ງໄວ້ເລີຍ. ເອົາ ຜ່ານການເສັງແລ້ວ ຖືວ່າສຳເລັດເນາະ. ອາທິດໜ້າອາຈານຈະສົ່ງຄະແນນລົງກຸ່ມເດີ. ໂດຍ ເນາະ ພັກຜ່ອນໄດ້. ຂອບໃຈອາຈານ. ເວລາອາຈານກວດເບິ່ງຄະແນນ ເຫັນວ່າມີນັກຮຽນຜູ້ໜຶ່ງທີ່ເສັງບໍ່ຜ່ານ. ອຸ້ຍ ອາຈານສົ່ງອີ່ຫຍັງລົງກຸ່ມ? ອຸ້ຍ ຄະແນນຕົວນີ້ ອາຈານສົ່ງຄະແນນລົງກຸ່ມ. ວິຊາໃດ? ຟີຊິກ. ອຸ້ຍ ກູຜ່ານເລີຍ ວິຊາຟີຊິກກູຜ່ານ. ເອົາ ເບິ່ງຂອງມຶງ. ຢູ່ໃສ? ເອົ້າ. ເປັນຫຍັງຄືບໍ່ຜ່ານ? ກູບໍ່ຜ່ານ ກູຊິເຮັດຈັ່ງໃດວະ? ເຮີ້ຍ ບອກກູແດ່ ກູບໍ່ຜ່ານ. ໃສ ມຶງຕົກຫວາ? ກູວ່າມຶງໄປປຶກສານຳລາວເຖາະ ໄປຫາລາວຢູ່ຫ້ອງການໂລດ. ໄປ ຊວນ ພາກູໄປແດ່. ສະບາຍດີອາຈານ. ສະບາຍດີ. ເອົາ ນ້ອງມາຫາອາຈານນີ້ມີຫຍັງບໍ່? ອາຈານ ນ້ອງວ່າຊິມາຫາອາຈານ ອັນນ້ອງເສັງບໍ່ໄດ້ວິຊາອາຈານ. ໂດຍ ເປັນຫຍັງ? ໄດ້ ໂຕນີ້ອາຈານຈະບໍ່ເອົາເດີ ເພາະວ່າອາຈານຈະມີວິທີແກ້ໃຫ້ນ້ອງ ກໍຄືວ່າ ມີແຕ່ວ່າໃຫ້ນ້ອງເບິ່ງບົດຮຽນຄືນເນາະ ແຕ່ວ່າອາທິດໜ້າອາຈານຊິເຊັກຄືນໃຫ້ນ້ອງ ແຕ່ວ່າເລື່ອງນ້ອງເສັງນີ້ກໍຫຼຸດຄາດໝາຍ ນ້ອງບໍ່ຜ່ານຕາມທີ່ອາຈານສົ່ງລົງກຸ່ມຫັ້ນແຫຼະ. ແຕ່ອາທິດໜ້າເສັງຄືນເດີ. ໂດຍອາຈານ. ສັນຍາສອບ ໃຫ້ຄົ້ນຄວ້າບົດຮຽນຄືນເນາະ. ຂອບໃຈອາຈານ. ເອົາເບິ່ງບົດຮຽນແລ້ວຕິ? ໂດຍ. ເບິ່ງແລ້ວຫວາ? ເອົາ ອັນນີ້ເປັນໃບສອບເສັງຄືນ. ຂອບໃຈ. ມີແຕ່ວ່າອາຈານຈະອັບເດດຄະແນນໃໝ່ເນາະ, ອາຈານຈະລົງອີກເທື່ອໜຶ່ງໃຫ້ເບິ່ງເດີ. ໂດຍ. ຖ້າເບິ່ງຢູ່ກຸ່ມເອົາ. ພັກຜ່ອນ. ເຈ້ກັນຍາ ອາຈານສົ່ງຄະແນນໃຫ້ເບິ່ງໃຫ້ໃໝ່. ເອົາຢູ່ໃສ? ກູຜ່ານຢູ່ບໍ່? ເບິ່ງເອົາ.